ວ້າວໆ ນີ້ພີ່ນ້ອງ ຮອດແລ້ວ ສວນອ້ອຍເນາະ ຮອດແລ້ວ. ເຮົາຊິພາໄປເບິ່ງລຳອ້ອຍວ່າມັນໃຫຍ່ຂະໜາດໃດເນາະ ເອົາໄປເບິ່ງນຳກັນ. ນີ້ພີ່ນ້ອງ ນີ້ໆໆໆ ນີ້ເນາະ ເບິ່ງນຳກັນເດີ. ປະມານວັນທີ 3 ທີ 4 ຂອງເດືອນ 12 ປີ 2019 ທ້າຍປີເນາະ ເພິ່ນຈະເລີ່ມລົງມືຕັດເນາະ. ຜູ້ໃດຢາກຮັບຈ້າງຕັດອ້ອຍ ເຊີນທາງນີ້ເດີພີ່ນ້ອງເດີ. ມັດໜຶ່ງ 500 ກີບ ມັດໜຶ່ງ 500 ກີບເນາະ. ເຊິ່ງໃນມັດໜຶ່ງກໍຈະລວມມີປະມານ 15 ລຳດ້ວຍກັນເນາະ ເຂົາຈະເອີ້ນວ່າເປັນມັດໜຶ່ງ. ນັ້ນກໍຄືຄ່າແຮງງານ ຄ່າຕັດອ້ອຍຂອງຊາວສວນອ້ອຍທີ່ເຂົາເຈົ້າຈ້າງກັນມາຫຼາຍປີເນາະ. ມາເບິ່ງນຳກັນພີ່ນ້ອງ ນີ້ເບິ່ງຄວາມໃຫຍ່ຂອງລຳອ້ອຍເນາະ. ງາມຫຼາຍ ງາມຫຼາຍ ໃຫຍ່ເນາະ. ເຮົາຈະມາເບິ່ງນຳກັນວ່າເຫງົາໜຶ່ງມັນມີຢູ່ຈັກລຳເນາະ ເຫງົາໜຶ່ງມີຢູ່ຈັກລຳ. ເອົາ ເຮົາມານັບນຳກັນເດີພີ່ນ້ອງເດີ ນັບນຳກັນເດີ. ນີ້ໆໆເນາະ ໜຶ່ງລຳເນາະ ສອງ ສາມ ສີ່ ຫ້າ ຫົກ ເນາະ ເຈັດ ແປດ ແປດແລ້ວເນາະ. ສະເພາະໂຕສ່ວນໂຕນີ້ເນາະ ສ່ວນໂຕນີ້ເຮົາຊິບໍ່ໄດ້ນັບ ເພາະວ່າເຂົາເຈົ້າຫັກໄປກິນແລ້ວ. ແລ້ວກໍໂຕນີ້ກໍຊິບໍ່ໄດ້ນັບ ແປດແລ້ວເນາະ ເກົ້າ 10 11 ເນາະ 12 13 14 15 ເຫງົາໜຶ່ງມີ 15 ລຳພີ່ນ້ອງ. ຖ້າວ່າເຮົາຕັດນີ້ ເຮົາກໍຈະໄດ້ປະມານ 500 ກີບແລ້ວເດ້ເນາະ. ແຕ່ວ່າສວນເພິ່ນກວ້າງເຕີບເນາະ ປະມານ 4 ເຮັກຕາກວ່າໆ. ຄາດວ່າລາຍຮັບປີນີ້ປະມານ ໄລ່ຄ່າວໆໄປປະມານ 50 ລ້ານກີບ. ນີ້ເບິ່ງນຳກັນເລີຍເນາະ ນີ້. ເສດຖະກິດຢູ່ບ້ານເຮົາຖືວ່າປັດຈຸບັນນີ້ກໍຂະຫຍາຍໂຕຫຼາຍພີ່ນ້ອງເນາະ ຈາກທີ່ປະຊາຊົນທີ່ເຮັດແຕ່ໄຮ່ແຕ່ນາ ອາໄສແຕ່ວ່າຍາມຝົນເຮັດນາເນາະ ຍາມແລ້ງແລ້ວກໍທຳມາຄ້າຂາຍ ຫາລາຍໄດ້ເສີມເນາະ. ແຕ່ປັດຈຸບັນນີ້ພາກລັດເຮົານຳພາ ແລ້ວກໍເຮັດໃຫ້ມີໂຮງງານອ້ອຍເນາະ ໂຮງງານອ້ອຍແລ້ວ ສົ່ງເສີມໃຫ້ປະຊາຊົນປູກອ້ອຍເນາະ ໂດຍທີ່ວ່າໃຊ້ທຶນບໍລິສັດ ແຕ່ວ່າເປັນຂອງ ໃຊ້ເນື້ອທີ່ດິນຂອງປະຊາຊົນເອງເນາະ ແລ້ວກະໃຫ້ປະຊາຊົນເບິ່ງແຍງເນາະ ຂາຍໄດ້ເທົ່າໃດ ປະຊາຊົນໄດ້ເທົ່ານັ້ນເນາະ. ໂຕນີ້ໝາຍຄວາມວ່າບໍລິສັດມີແຕ່ສົ່ງເສີມ ແຕ່ວ່າໜຶ່ງມາແນວພັນເນາະ ສອງມາວິຊາກອນ ສາມມາແລ້ວກະຝຸ່ນຝຸ່ຍເນາະ ສີ່ ລົດບຸກເບີກ. ຫຼັງຈາກນັ້ນແລ້ວເພິ່ນກໍຈະຫັກມັນ ເວລາເຮົາໄປຂາຍເນາະ ເຮົາຕັດໄປຂາຍແລ້ວ ຂາຍທັງໝົດ ລາຍຮັບຂອງເຮົາໄດ້ເທົ່າໃດ ແລ້ວເພິ່ນຈະຫັກຄ່າໃຊ້ຈ່າຍຂອງເພິ່ນອອກ ເພິ່ນຈະໄລ່ຕາມ ສົມມຸດວ່າຄ່າລົດໄຖເນາະ ຄ່າບຸກເບີກ ຫຼືວ່າຄ່າຍົກລ່ອງຫຍັງນັ້ນແຫຼະ ເພິ່ນກໍຈະໄລ່ຕາມຈຳນວນເພິ່ນທີ່ໄລ່ ໄລ່ໜຶ່ງເທົ່ານັ້ນເທົ່ານີ້ແບບນີ້ເນາະ ແລ້ວກະຄ່າແນວພັນເພິ່ນ ແລ້ວກະຄ່າປຸ໋ຍເພິ່ນເນາະ ໂຕນັ້ນເພິ່ນຈະຫັກອອກ ແລ້ວກະເຫຼືອ ທີ່ເຫຼືອມາ ເຫຼືອເທົ່າໃດ ປະຊາຊົນຮັບເຕັມໆ ຮັບເຕັມໆເລີຍເນາະ.